ບາຍດີພີ່ນ້ອງປ້ອງປາຍ ມື້ນີ້ຢູ່ບ້ານນາເມີ ວຽງຈັນ ເອີ້ນນາໄມ ອັນດຽວກັນເນາະ. ນີ້ຢູ່ນາເມີເດີ ນີ້ລຸງຮ້ອຍຊິໄປເອົາຮົ້ວ ພາສາວຽງຈັນເອີ້ນຟືນເນາະ. ອັນນີ້ແມ່ນບ້ານນາເມີເນາະ. ອັນນີ້ແມ່ນບ້ານນາໄມເນາະ ຫຼືນາເມີ ເມືອງເຟືອງ ແຂວງວຽງຈັນເນາະ. ເອກະລັກບ້ານເພິ່ນແມ່ນເຫຼົ້າແກບ 100 ປີເດີ ເດີ ເຫຼົ້າແກບ 100 ປີເນາະ. ອັນນີ້ເຫຼົ້າຕົ້ມ ເຫຼົ້າສ່ຽວແທ້ໆ ນີ້ລະເນາະ ແກບ 100 ປີ. ນີ້ມັນກຳລັງລົງ ເພາະວ່າມື້ໜຶ່ງເພິ່ນເອົາແຕ່ 10 ແກ້ວ ຫຼື ແປດແກ້ວເນາະ. ມື້ໜຶ່ງເອົາແຕ່ 10 ແກ້ວ ຫຼື ແປດແກ້ວ ເກົ້າແກ້ວ. ການສ່ຽວເຫຼົ້າ ຫຼືວ່າການຕົ້ມເຫຼົ້າ. ນີ້ໄປເບິ່ງໄຮ່ພຸ້ນເດ້ ເນາະ. ອັນນີ້ວິທີເພິ່ນປຸງເນາະ ຄືເພິ່ນໂອໄວ້ ຫຼືວ່າໝາໄວ້ 1 ເດືອນບໍ່? 1 ເດືອນເພິ່ນຈຶ່ງສາມາດເອົາໄປຕົ້ມຢູ່ນັ້ນໄດ້ເນາະ. ອັນນີ້ແມ່ນຂັ້ນຕອນເນາະ ຂັ້ນຕອນກ່ອນທີ່ຈະເປັນເຫຼົ້າເອົາມາກິນນີ້ນະເນາະ. ອັນນີ້ເຈົ້າຂອງເພິ່ນເດີ ຊື່ເດີ ຊື່ແມ່ເດີ ແມ່ບົວທອງ. ຢູ່ບ້ານ ບ້ານນາໄມນີ້ລະ ເມືອງເຟືອງ ເມືອງເຟືອງ ພໍ່ຂອງອັນທ້າວແສງຈັນ. ຖ້າຜູ້ໃດຢາກໄດ້ ຕິດຕໍ່ພົວພັນເຊົາໄດ້ນີ້ເດີ. ອັນນີ້ເນາະ ອັນນີ້ແມ່ນບ້ານເນາະ ບ້ານນາເມີນາໄມເດີ ນີ້ນາເມີນາໄມເນາະ. ນີ້ຊິໄປເອົາຟືນ ເສັ້ນທາງທີ່ຈະໄປເອົາຟືນເນາະ ຫຼືວ່າຊິໄປເອົາຮົ້ວ ເອົາ ຄັ້ງສ່ຽວເດີ. ຂີ່ລົດໄຖໄປເນາະ. ໃສ່ລົດໄຖເດີ. ຕອນນີ້ກໍຮອດປາຄັງແລ້ວເດີ ປາຄັງເນາະ ມາເອົາຮົ້ວ ຮອດແລ້ວ. ງາມ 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 ພີ່ນ້ອງ ງາມ ງາມ ງາມຫຼາຍເນາະ ທຳມະຊາດ ທຳມະຊາດ ພູຜາປ່າໄມ້ອ້ອມຮອບເນາະ 36 ອົງສາ. ແຕ່ວ່າສຸດຊິລາຍຕາເນາະ. ມີຫ້ວຍຮ່ອງຄອງບຶງເນາະພີ່ນ້ອງ ຊົມທຳມະຊາດ ທຳມະຊາດ ທຳມະຊາດບ້ານເຮົາ. ເລີຍຢາກມາຕັ້ງແຄມປິງກໍມາເດີ ສົດຊື່ນ ອາກາດສົດຊື່ນດີ ດູດເອົາອົກຊີເຈນເມືອ ເພາະວ່າເມືອຮອດວຽງແລ້ວບໍ່ມີຮອດອົກຊີເຈນ. ມີຢູ່ ມັນເປືອນເນາະ ບໍ່ຢາກຮູດປານເລີຍ. ປີ້ ໂອ້ ຮູດເຂົ້າໄປແລ້ວເຢັນຄໍຈິ້ວໆເລີຍເດ້ ເດີພີ່ນ້ອງເດີ. ທຳມະຊາດ ອັນນັ້ນແມ່ນຈອມຜາຕຶງເດີເນາະ ຈອມຜາຢູ່ເນາະ. ຮອດແລ້ວ ມາຮອດບ່ອນເອົາຟືນແລ້ວເນາະ. ລົວລະ. ເພາະວ່າລຸງຮ້ອຍໄປຢາມບ້ານເລີຊື່ ເອົາເມັດ ເອົາເມັດຈຸແນວ ເອົາເມັດຕະຂໍເນາະ. ທຳມະຊາດບ້ານເຮົາ ພູຜາປ່າໄມ້ເນາະ. ຫ້ວຍຮ່ອງຄອງເບິງ ຕາເວັນຂຶ້ນມາ ໂອ້ ຄັກໆ. ນີ້ເບ້ຍໝາກຄໍ່ທຳມະຊາດເນາະ ຈະອອກທຳມະຊາດເດ້ ຄໍ່ເນາະ. ນີ້ຕົ້ນມັນ ຕົ້ນໝາກຄໍ່ເນາະ. ຍັງບໍ່ເປັນໝາກເນາະ. ສັດ ປ່າໄມ້ ເອົາຟືນເມືອນຳພີ່ນ້ອງເອີຍ. ໄດ້ແລ້ວ ໄດ້ລົດໜຶ່ງລະ. ໂອ້ຍ ໄດ້ຟືນເມືອນຳ ມາເມືອງເຟືອງວັນນີ້ໄດ້ຟືນເມືອນຳ ຄືວ່າເມືອນຳເນາະ. ເອີຍ ໃສ່ລົດໄຖຫັ້ນແຫຼະ. ເອົາ ພີ່ນ້ອງ ຖ້າຜູ້ເລີ່ມມັກຄລິບລຸງຮ້ອຍ ຝາກກົດໄລ ກົດແຊ ກົດຕິດຕາມເນາະ. ຄລິບໜ້າຈະມາເຮັດຄລິບໃຫ້ເບິ່ງເມີເດີພີ່ນ້ອງເດີ. ຝາກກົດຕິດຕາມຢູທູບ ເຟສບຸກ ຕິກຕັອກ ຂອງລຸງຮ້ອຍແດ່ເດີເນາະ. ມີແນວດີໆຈະມາອັບເດດສູ່ຟັງເນາະ ວ່າເປັນແນວເລີເນາະ ໃນທຳມະຊາດ. ບາຍບາຍ.